ສີສັນສົງການໄທ ອະໄລໃໝ່ໆກໍເກີດຂຶ້ນໄດ້ທຸກຄົນ. ການຫຼິ້ນສົງການຢູ່ທີ່ປະເທດໄທ ກໍຖືວ່າເລີ່ມຫຼິ້ນກັນມາຫຼາຍວັນກັນແລ້ວທຸກຄົນ. ທຸກຄົນຮູ້ບໍ່ວ່າຢູ່ທີ່ບ້ານຂອງບ່າວພິມ ຍັງບໍ່ໄດ້ມີການສາດນ້ຳ ສີດນ້ຳຫຍັງໃສ່ກັນທັງນັ້ນເລີຍທຸກຄົນ ເພາະວ່າຢູ່ທີ່ບ້ານຂອງບ່າວພິມຈະຫຼິ້ນໃນຊ່ວງຂອງວັນຈິງເລີຍນະທຸກຄົນ ກໍຄືວັນທີ 14 15 16 3 ວັນ. ແຕ່ວ່າທີ່ເມືອງໄທກໍຫຼິ້ນມາແລ້ວທຸກຄົນ ຄຶກຄື້ນຊະເຫຼືອເກີນ ຫຼາຍຖະໜົນຫຼາຍເສັ້ນທາງກໍຖືວ່າເຕັມໄປໂດຍຜູ້ຄົນທີ່ວ່າໄປສາດນ້ຳ ສີດນ້ຳ ຫົດນ້ຳກັນນະທຸກຄົນ. ແລະທີ່ຂາດບໍ່ໄດ້ທຸກຄົນ ກໍຄືເລື່ອງຂອງສີສັນໃນຊ່ວງເທດສະການບຸນສົງການຢູ່ທີ່ປະເທດໄທທຸກຄົນ. ມື້ນີ້ມີຄລິບແບບເບິ່ງໄປແລ້ວຄາຍຄຽດໄປທຸກຄົນ ຕະຫຼົກແດ່ ໜ້າສົງສານແດ່ ແລ້ວກະເອັນດູແດ່ ແລ້ວກະຢາກປະແດ່ທຸກຄົນ ກໍຄືປະແປ້ງນັ້ນເອງ. ດຽວເຮົາໄປດູຄລິບພ້ອມກັນທຸກຄົນ. ທຸກຄົນ ຄືກ່ອນຈະເລີ່ມໄປເບິ່ງພະໂດນປະແປ້ງທຸກຄົນ ເຮົາມາເລີ່ມເບິ່ງພິທີຂອງການແຫ່ພະ ເພື່ອຈະລົງມາຫົດສົງກັນຢູ່ທີ່ປະເທດໄທກັນກ່ອນທຸກຄົນ. ເພາະວ່າຈຸດແລກ ຄລິບແລກ ບ່າວພິມເອົາຄລິບນີ້ໃຫ້ເບິ່ງ ກໍເພາະວ່າຈະເປັນການປະແປ້ງໃຫ້ກັບພະ ແລ້ວກໍເນນ ຄູບາ ຫຍັງປະມານນີ້ນະທຸກຄົນ. ເພາະວ່າຢູ່ທີ່ເມືອງໄທກໍມີການຫຼິ້ນມາຫຼາຍວັນກັນແລ້ວ ແລະ ວັນນີ້ກໍອາດຈະຄຶກຄື້ນຍິ່ງຂຶ້ນ ແລ້ວກໍພรุ่ງນີ້ຍິ່ງໜັກເລີຍນະ ແຕ່ວ່າເພາະວ່າເປັນວັນຈິງກັນແລ້ວທຸກຄົນ. ນີ້ ຄລິບທີ່ຫຼາຍຄົນເຫັນແລ້ວກໍອົດຂຳບໍ່ໄດ້ທຸກຄົນ. ຫຼາຍຄົນບອກວ່າຂຳຈະບາບໄໝ? ຄົງຈະໄມ່ເປັນໄລນະທຸກຄົນ ເພາະວ່ານີ້ກໍເປັນສີສັນຂອງສົງການ ກໍຄືເນນນ້ອຍຫຼາຍອົງ ຫຼາຍຄົນເລີຍທີ່ວ່າຖືກປະແປ້ງທຸກຄົນ ໜ້າຂາວໝົດນະ ທາດິນສໍພອງບໍ ທີ່ເມືອງໄທນີ້ ຖືວ່າຖືກປະໂດຍອອກຕົມຍາດໂຍມ ຫຼືວ່າປະກັນເອງ. ແຕ່ລະເນນກໍຖືວ່າຍັງທຳໜ້າແບບງົງໆຢູ່ນະທຸກຄົນ ແລ້ວກໍບາງເນນກໍອົມຍິ້ມອົດຫົວບໍ່ໄດ້ ເພາະວ່າຫຼຽວໄປເຫັນໜ້າຂອງເນນດ້ວຍກັນ ກໍຖືວ່າຕະຫຼົກ ເປັນສີສັນນະທຸກຄົນ ສີສັນຊ່ວງສົງການ. ຄົນມາດູອີກຕື່ມຄລິບໜຶ່ງທຸກຄົນ ມາທຸກຄົນ ແຫ່ກັນມາແລ້ວກໍຕ້ອງໂດນແນ່ນອນ ກໍຄືສາທຸຫຼວງພໍ່ອົງໃຫຍ່ກັນເລີຍທຸກຄົນ. ຖືກເນນເດັກປະແປ້ງນະ ໜ້າຂາວກັນໄປທຸກຄົນ. ນີ້ກໍເປັນຄລິບທີ່ເກີດຂຶ້ນນະທຸກຄົນ ໃນຊ່ວງສົງການໄທນີ້. ເວລານັ່ງທຳພິທີສວດມົນຢູ່ ຫຼັງຈາກສວດເສັດກໍໂດນປະແປ້ງ ບໍ່ເຫັນຫຍັງເລີຍທຸກຄົນນະ ຕາກໍດຳໄປເລີຍ ຕາກໍຂາວໄປເລີຍ ຖືວ່າໂດນປະໂດນທາແລ້ວ ເຖິງຂັ້ນວ່າແມ່ນທາແລ້ວແຫຼະນີ້. ນີ້ ເນນນ້ອຍກໍຖືວ່າສະໜຸກກັນໃຫຍ່ເລີຍທຸກຄົນ ເພາະວ່າບໍ່ເຄີຍທຳແບບນີ້ມາກ່ອນ. ນີ້ ສະຖານທີ່ຫຼິ້ນຂອງເນນທຸກຄົນ ຢູ່ໃນວັດເລີຍ. ຫຼັງຈາກທີ່ຮອດຊ່ວງເທດສະການສົງການ ກໍຈະມີການແບບທຳຄວາມສະອາດຢູ່ບໍລິເວນວັດແດ່ ແລ້ວກໍລ້າງພື້ນ ຫຼິ້ນນ້ຳໄປດ້ວຍນະທຸກຄົນ. ຖືວ່າເປັນສະໄລເດີໃຫ້ກັບເນນນ້ອຍ ປະແປ້ງກັນເອງ ແລ້ວກໍຫຍອກລໍ້ກັນຫຼິ້ນໃນຊ່ວງເທດສະການສົງການທຸກຄົນ. ນີ້ກໍເປັນສີສັນທີ່ເບິ່ງແລ້ວກໍຮູ້ສຶກມີຄວາມສຸກນະ ຄາຍຄຽດກັນໄປທຸກຄົນ. ເພາະວ່າຄືວ່າພິມເຄີຍບອກຫັ້ນແຫຼະ ທຸກຄົນກໍຮູ້ດີຢູ່ແລ້ວວ່າສົງການ 1 ປີມີພຽງແຄ່ໜຶ່ງຄັ້ງເທົ່ານັ້ນ ຫຼິ້ນໃຫ້ເຕັມທີ່. ບາງຄົນກໍຫຼິ້ນຈົນສະໜຸກສະໜານຈົນເກີນໄປກໍມີ ບາງຄົນກໍບໍ່ຄິດຢາກຈະຫຼິ້ນກໍມີທຸກຄົນ. ນີ້ ຄລິບນີ້ທຸກຄົນອົດຂຳບໍ່ໄດ້ຈິງໆນະ ໂຍມຊາຍຄົນໜຶ່ງ ທຸກຄົນນັ່ງລໍຖ້າຮັບບຸນຢູ່ກໍອົດຂຳຢູ່ຄົນດຽວ. ເຂົາບອກວ່າອົດໄມ່ໄດ້ຈິງໆ ຂໍຂຳສັກນິດ. ແລະມາຄລິບທີສອງທຸກຄົນ ເຫດການທີສອງໃນຊ່ວງເທດສະການສົງການ ກໍຄືເລື່ອງຂອງຕຳຫຼວດໂດນປືນສີດນ້ຳລຸມນະ. ປືນສີດນ້ຳລຸມນີ້ກໍເປັນຕຳຫຼວດຍິງນະທຸກຄົນ ສາຍຕວດນີ້ ທັງຜູ້ຍິງທັງຜູ້ຊາຍລະໂດນໝົດ. ເພາະວ່າຫຼາຍຄົນກໍເຫັນຄລິບຂອງພາບບັນຍາກາດມາຫຼາຍແລ້ວແຫຼະ. ອັນນີ້ກໍຢາກຈະເອົາຄລິບທີ່ວ່າເປັນອີກຕື່ມມຸມມອງໜຶ່ງ ອີກຕື່ມເຫດການໜຶ່ງທີ່ວ່າເກີດຂຶ້ນ ນັ້ນກໍຄືພະໂດນປະແປ້ງໜ້າຂາວ ແລ້ວກໍຕຳຫຼວດໂດນລຸມໂດຍປືນສີດນ້ຳນະ ສີດໃສ່ຈົນປຽກໝົດທຸກຄົນ. ແຕ່ທີ່ໜ້າສົນໃຈກໍຄື ເຫັນແລ້ວກໍອົມຍິ້ມນະທຸກຄົນ. ຕຳຫຼວດເຂົາກໍບໍ່ໄດ້ຮ້າຍໂວຍວາຍອະໄລ ເພາະວ່ານີ້ຄືຊ່ວງຫຼິ້ນນ້ຳກັນແລ້ວທຸກຄົນ. ຄລິບນີ້ທຸກຄົນ ມາພິມທີແລກຄິດວ່າເຂົາມີເລື່ອງອະໄລກັນ ເພາະວ່າມີຄົນລຸມກັນເຂົ້າໄປເຍອະນີ້ເລີຍທຸກຄົນ ແລ້ວກໍຍິງປືນສີດນ້ຳໃສ່. ປາກົດວ່າຕ່າງຊາດທຸກຄົນ ຝຣັ່ງຍິງປືນສີດນ້ຳ ວິ່ງເຂົ້າໄປຫາຕຳຫຼວດ ແລ້ວກໍສີດໃສ່ນະ. ຕຳຫຼວດກໍຫຍອກລໍ້ກັບຄືນມາ ນັກທ່ອງທ່ຽວຕ່າງຊາດກໍຍ່າງໜີກັບໄປຫຼິ້ນນ້ຳຕາມຖະໜົນນະທຸກຄົນ. ການປະແປ້ງກໍຍັງບໍ່ລອດນະທຸກຄົນ. ຕຳຫຼວດເຈົ້າໜ້າທີ່ຫຼາຍໆຄົນກໍບໍ່ລອດຄືກັນ. ອອກຕວດ ຖືວ່າຕຳຫຼວດສາຍຕວດນີ້ໂດນໜັກເລີຍ. ຊຸດຂາວໜ້າຂາວກັນໝົດນະ. ແມ່ນແຕ່ສາວໆ ແມ່ນແຕ່ສາວໆທີ່ມາລຸມປະແປ້ງທຸກຄົນ ເຫັນບໍ່? ນີ້ຄືສີສັນລ່າສຸດທຸກຄົນທີ່ເກີດຂຶ້ນຢູ່ທີ່ເມືອງໄທ. ແຕ່ລະວັນແຕ່ລະເຫດການກໍຈະແຕກຕ່າງກັນອອກໄປນະທຸກຄົນ. ເພາະສະນັ້ນກໍດຽວພິມຈະເອົາຄລິບມາໃຫ້ດູເລື້ອຍໆ ຊ່ວຍກົດຕິດຕາມກັນໄວ້ທຸກຄົນ. ນີ້ ຕຳຫຼວດເຂົາກໍເຕັມໃຈນະ ໃຫ້ປະໃຫ້ແປ້ງ ແປດກັນໄປໝົດນີ້ທຸກຄົນ. ຫຼັງຈາກເສັດ ໂອ້ໂຫ ບໍ່ຕ່າງຈາກພະເລີຍທຸກຄົນ. ໜ້າຂາວປາກຂາວກັນໝົດເລີຍນະ. ຄົນໃດຫຼໍ່ໆກໍບໍ່ລອດແບບນີ້ແຫຼະທຸກຄົນ. ຄົນໃດຫຼໍ່ໆກໍຈະໂດນ. ໄມ້ເຫັນເຖິງປາກເຫັນຂ້ຽວເລີຍທຸກຄົນ. ເຫັນຂ້ຽວເຫັນຟັນນະ. ໄມ່ລອດ ໂດນລຸມປະແປ້ງ ບໍ່ຕ່າງກັນເລີຍທຸກຄົນ. ພະກໍຂາວແບບນີ້ເລີຍ. ບາງຄົນເຂົາກໍວ່າພະຊຸບແປ້ງທອດ, ບາງຄົນກໍວ່າຕຳຫຼວດຊຸບແປ້ງທອດ. ເພາະວ່າໂດນທາແປ້ງທັງໝົດເລີຍທຸກຄົນ. ຕຳຫຼວດສາຍຕວດທຸກຄົນ ແມ່ນແຕ່ຄົນຫຼໍ່ໆ ແລ້ວກໍຫຸ່ນດີໆ ຫຸ່ນເທ່ໆນະ ໜ້າຕາດີໆທັງນັ້ນເລີຍ. ມາຕວດກໍບໍ່ລອດແນ່ນອນຢູ່ແລ້ວນະ. ນີ້ ທັງຕຳຫຼວດຍິງຕຳຫຼວດຊາຍ ເດີນໄປຊື້ນ້ຳດື່ມມາກໍປຽກແນ່ນອນ, ແຕ່ວ່າເພິ່ນກໍມີອາວຸດນະທຸກຄົນ, ອາວຸດເປັນປືນສີດນ້ຳ. ມາດູຢູ່ທາງພາກອີສານທຸກຄົນ. ໂອ້ໂຫ ຕຳຫຼວດກໍຢາກຈະມາຫຼິ້ນຊະເຫຼືອເກີນ ຕາມທີ່ດູ. ແຮ ບໍ່ແມ່ນນະທຸກຄົນ, ຕຳຫຼວດເຂົາກໍມາໃຫ້ຄຳແນະນຳ. ຫຼິ້ນກໍແບບເວລາລົດວິ່ງເລັວອະໄລກໍແບບບໍ່ຕ້ອງສາດນ້ຳໃສ່ໜ້າໃສ່ຕາກັນປະມານນັ້ນ. ແຕ່ປາກົດວ່າບໍ່ລອດນະ, ເຈີເດັກໆ ໄວລຸ້ນກຸ່ມນີ້ ນ້ຳສາດໃສ່ປະແປ້ງ. ໂອ້ໂຫ ລຸມເລີຍທຸກຄົນ, ໂດນລຸມເລີຍ. ອັນນີ້ຢູ່ທາງພາກອີສານນະທຸກຄົນ. ຮຽບຮ້ອຍ, ຕຳຫຼວດເຂົາກໍບໍ່ລໍຊ້າ ຂໍຫຼິ້ນນຳ. ໃນເມື່ອປຽກແລ້ວກໍໂດນປະແປ້ງຂະໜາດນີ້ແລ້ວ, ນີ້ໄລ່ເອົາປືນສີດນ້ຳສີດໃສ່ເດັກນ້ອຍທຸກຄົນນະ. ທຸກເຫດການທີ່ເກີດຂຶ້ນນີ້ກໍອາດຈະເປັນຊ່ວງເວລາທີ່ວ່າມີຄວາມສຸກທີ່ສຸດນະທຸກຄົນ. ເພາະວ່າຫຼາຍຄົນກໍທຳງານໜັກ ທຳງານເມື່ອຍ, ພໍໄດ້ຫຼິ້ນປົດປ່ອຍແບບນີ້ກໍຖືວ່າຜ່ອນຄາຍໄປ. ນີ້ຄືຕຳຫຼວດທ່ານນີ້ຄືກັນທຸກຄົນ, ເຂົາກໍຂໍມາໂຍກສັກແປັບໜຶ່ງ ສັກ 5 ນາທີນີ້ ເພື່ອຈະມາສ້າງຄວາມສຸກໃຫ້ກັບພີ່ນ້ອງຊາວໄທ. ຕຳຫຼວດອີກຕື່ມນາຍໜຶ່ງກໍລໍຖ້າ ເພາະວ່າເປັນສາຍຕວດນະທຸກຄົນ, ເຫັນປະຊາຊົນມີຄວາມສຸກ ເຂົາກໍມາເຕັ້ນ ມາໂຍກກັນ ມາຫຼິ້ນນຳກັນ. ນີ້ຄືສິ່ງທີ່ວ່າເກີດຂຶ້ນລ່າສຸດທຸກຄົນ ຢູ່ທີ່ເມືອງໄທ ກັບເຫດການຂອງບຸນສົງການ. ດູຕຳຫຼວດທຸກຄົນ ໜ້າສົງສານ ໜ້າຮັກ ໜ້າເອັນດູ ລວມກັນຢູ່ນີ້ແຫຼະໝົດນະ. ຂາວກັນທັງຊຸດ ທັງໜ້າທັງຕາ, ແວ່ນຕາກໍບໍ່ລອດທຸກຄົນ. ໂອ້ຍ ພີ່ນ້ອງເອີຍ ນີ້ ເຂົາກໍມອງໜ້າກັນແລ້ວກໍຂຳນະທຸກຄົນ, ຕຳຫຼວດບາງຄົນ ເພາະວ່າອົດບໍ່ໄດ້. ມັນກໍຕະຫຼົກນະທຸກຄົນ ເພາະວ່າແຕ່ງຊຸດມາຊະເຕັມຍົດເລີຍ, ສຸດທ້າຍມາຖືກປະແປ້ງ. ນີ້ ທຸກຄົນມາຕໍ່ກັນຊ່ວງສຸດທ້າຍຂອງຄລິບແລ້ວນະ, ຮອຍຍິ້ມທີ່ເຮັດໃຫ້ປະຊາຊົນມີຄວາມສຸກທຸກຄົນ. ນີ້ເລີຍ. ໂອ້ຍ ພີ່ນ້ອງ ເຕັມໄປດ້ວຍແປ້ງ. ດູໄກໆນີ້ບໍ່ຮູ້ວ່າແມ່ນຕຳຫຼວດເລີຍນະທຸກຄົນ, ເພາະວ່າຊຸດກະເປື້ອນ ເຕັມໄປດ້ວຍແປ້ງດິນສໍພອງນະ, ແປດໄປທັງໝົດເລີຍ, ຕິດເສື້ອຕິດໂສ້ງ. ນີ້ທຸກຄົນ ແລ້ວກະຕໍ່ໄປທຸກຄົນ ອ້າຍ ຫຼໍ່ແຮງ, ໜຸ່ມຫຼໍ່ໆ ຕຳຫຼວດຫຼໍ່ໆ ກະແຮງໜັກເລີຍນະ, ຖືກປະໂດຍແປ້ງດິນສໍພອງ. ທຸກຄົນ ນີ້ແຫຼະກໍຄືສີສັນຂອງສົງການໄທຢູ່ທີ່ເມືອງໄທລ່າສຸດທຸກຄົນ, ກໍຄືເກີດຂຶ້ນແບບນີ້ເລີຍ, ສອງເຫດການທີ່ວ່າພິມໃຫ້ດູ. ອັນນີ້ກໍອາດຈະເປັນອີກຕື່ມສິ່ງໜຶ່ງ ເພາະວ່າເກີດຂຶ້ນມາກໍແຕ່ລະເຫດການກໍຖືວ່າສ້າງຮອຍຍິ້ມໃຫ້ກັບພີ່ນ້ອງຊາວໄທຫຼາຍໆຄົນນະທຸກຄົນ. ສ່ວນຢູ່ທີ່ບ້ານຂອງບ່າວພິມກໍໜ້າຈະຫຼິ້ນກັນພຸ່ງນີ້ທຸກຄົນ, ເປັນວັນແລກທີ່ວ່າຫຼິ້ນຈິງຈັງນະ. ຫຼາຍພື້ນທີ່ກໍມີການສາດນ້ຳກັນເລັກໆນ້ອຍໆ, ແຕ່ວ່າເມືອງໄທນີ້ຖືວ່າຫຼິ້ນໜັກມາເລີຍ. ຖືວ່າເປັນຫຍັງທີ່ແບບຄຸ້ມຫຼາຍນະ ຢູ່ທີ່ເມືອງໄທ ການຫຼິ້ນສົງການແຕ່ລະປີທຸກຄົນ. ຂອບຄຸນຫຼາຍໆທຸກຄົນ, ສ້າງສີສັນ ສຽງຮອຍຍິ້ມ ສຽງຫົວເລາະກັບຄລິບທີ່ບ່າວພິມມາຝາກມື້ນີ້ທຸກຄົນ. ຂອບຄຸນຫຼາຍໆເດີ, ຂໍໃຫ້ທຸກຄົນໂຊກດີ, ສະຫວັດດີປີໃໝ່ເດີພີ່ນ້ອງ.